ສ ເອື້ອຍມອດຢູ່ໃສ? ເຈົ້າໂບ ຕ້ອງຮ້ອງວ່າຈັ່ງໃດນະ? ໜຶ່ງ ສອງ ສາມ. ສາວໄອຄອນ ສາວໄອຄອນ ປີໜ້ານ້ອງໆ ປີນີ້ ຮູ້ສຶກພູມໃຈ ແລະກະດີໃຈຫຼາຍ ເພາະວ່າເຮົາສົ່ງໄປເນາະ ຫ້າຄົນ ໄດ້ລາງວັນຕຳແໜ່ງມາທຸກຄົນເລີຍ. ປີນີ້ຖືວ່າເກັ່ງທີ່ສຸດເລີຍ. ເກັ່ງກວ່າປີກາຍບໍ່? ເອົ້າ ເກັ່ງ ຕອບໄດ້ເລີຍວ່າເກັ່ງກວ່າປີກາຍນີ້ລະ. ວ່າຈະແມ່ນເກັ່ງແທ້ເດ້ນະ. ສະເປັກໄປໃສ? ແມ່ໄປໃສລະ? ດຽວປີໜ້າເນາະ ເຮົາຊິໄປອີກທີມເນາະ. ປີໜ້າສົ່ງຄົນນີ້ບໍ່? ນີ້ໄປບໍ່ປີໜ້າ? ໄປບໍ່ ອາມິນ? ອາມິນ. ອັນນີ້ຢູ່ນີ້ ອັນນີ້ໄປແລ້ວ. ເອົາລຸ້ນເອື້ອຍ ລຸ້ນເອື້ອຍເຂົ້າໄປກ່ອນໄປ ລຸ້ນເອື້ອຍເຂົ້າໄປຖ່າຍນຳ. ສະບາຍດີ ຟ້າໃສ ລັດສະໝີ ສີສຸວັນນະວົງ Two runner up Miss Preteen Icon International 2025. ຮູ້ສຶກຕື່ນເຕັ້ນຫຼາຍ ແລ້ວກະພູມໃຈໃນຕົວເອງທີ່ສາມາດເຂົ້າມາໄດ້ຮອດຂະໜາດນີ້ ເພາະເປັນຄົນທີ່ບໍ່ໄດ້ເກັ່ງພາສາອັງກິດເລີຍ ເຂົ້າມາດ້ວຍຄວາມສາມາດລ້ວນ ໆ. ໂດຍ ຫຼັງຈາກທີ່ກັບມາຮອດລາວແລ້ວ ເອື້ອຍໄດ້ຮູ້ສຶກເປັນແນວໃດ? ຮູ້ສຶກຄິດຮອດບ້ານເກີດ ຄິດຮອດຕຳບັກຫຸ່ງ. ທຸກຄົນຊື້ຕຳບັກຫຸ່ງມາໃຫ້ກິນແດ່ເດີ. ໂອເຄ ໂດຍ ຂອບໃຈ ບາຍບາຍ. ເອມິລີ ພາລະວັນ First runner up Little Miss Icon International. ເອມมี่ຮູ້ສຶກແນວໃດທີ່ວ່າໄດ້ຮັບຕຳແໜ່ງນີ້? ຮູ້ສຶກພູມໃຈ ແລະ ດີໃຈ ພູມໃຈມາກເລີຍ. ແລະ ເອມมี่ໄດ້ກັບມາປະເທດລາວ ຮູ້ສຶກເປັນແນວໃດ? ຮູ້ສຶກຄິດຮອດປະເທດຕົວເອງ ຄິດຮອດອາຫານລາວເປັນຢ່າງແຮງ ໂດຍສະເພາະ ລາບ. ໂອເຄ ໂດຍ ຂອບໃຈ ບາຍບາຍ. ສະບາຍດີ ນ້ອງແກ້ມ ແກ້ວມຸກດາ ຈັນທະປັນຍາ Third runner up Little Miss Icon International 2025. ແກ້ມຮູ້ສຶກແນວໃດທີ່ວ່າໄດ້ຮັບຕຳແໜ່ງຮອງອັນດັບສາມຈາກປະເທດກຳປູເຈຍ ຫຼືວ່າໃນເວທີສາກົນມາປະເທດລາວ? ຮູ້ສຶກຕື່ນເຕັ້ນ ແລະ ດີໃຈຫຼາຍທີ່ສາມາດຄວ້າຮອງອັນດັບໜຶ່ງ ເອີຍ ຮອງອັນດັບສາມມາໄດ້. ແລະ ຫຼັງຈາກທີ່ວ່າກັບມາຈາກປະເທດກຳປູເຈຍແລ້ວ ໄດ້ມາຮອດປະເທດລາວ ຮູ້ສຶກເປັນແນວໃດ? ຮູ້ສຶກດີໃຈທີ່ໄດ້ກັບມາປະເທດລາວ. ຄິດຮອດໃຜບໍ່? ຄິດຮອດພໍ່ແມ່ບໍ່? ຄິດຮອດຕຳບັກຫຸ່ງກັບແກງໜໍ່ໄມ້. ຂອບໃຈ ບາຍບາຍ. ບາຍບາຍ. ສະບາຍດີ ນ້ອງເກດ ມາຈາກ Second runner up Mini Miss Icon 2025. ນ້ຳເພັດຮູ້ສຶກເປັນແນວໃດທີ່ວ່າໄດ້ຮັບຕຳແໜ່ງນີ້? ຮູ້ສຶກດີໃຈຫຼາຍ. ຫຼັງຈາກທີ່ວ່າກັບມາຈາກປະເທດກຳປູເຈຍ ໄດ້ມາປະເທດລາວ ຮູ້ສຶກແນວໃດ? ຮູ້ສຶກດີໃຈຫຼາຍ ແລະ ຄິດຮອດຕຳບັກຫຸ່ງຫຼາຍ. ຕຳບັກຫຸ່ງ ໂອເຄ ຂອບໃຈ ບາຍບາຍ. Next Generation Icon Live.